ຈັດໄປໄວລຸ້ນ, ຄລິບນີ້ຊ່າງຈັນຊິມາປະກອບລົດຄັນນີ້ອີກແລ້ວ. ສຳລັບລົດຄັນນີ້ກໍຄືລົງໄປຫຼາຍຄລິບແຮງ. ຄັນນີ້ເຮົາຊິປັ້ນເປັນຊົງເຊັງເຕັມລະບົບ ໃຫ້ພີ່ນ້ອງ FC ລໍຕິດຕາມໄດ້ວ່າເຕັມລະບົບຂອງຊ່າງຈັນໜ້າຕາອອກມາຊິເປັນແບບໃດ. ສຳລັບພີ່ນ້ອງ FC ທີ່ໄດ້ເຫັນຄລິບນີ້ກໍຢ່າລືມກົດໄລ ກົດແຊ ກົດຣີໂພສ ກົດຕິດຕາມນຳເດີທຸກຄົນ. ຄັນນີ້ເຮົາຊິໃຊ້ງົບໄປໝົດເທົ່າໃດ ໃຫ້ພີ່ນ້ອງ FC ຕິດຕາມກັນໄດ້. ຄັນນີ້ເຮົາຄິດໄວ້ໃນໃຈວ່າຊິປັ້ນຂຶ້ນມາເຮັດສະຕໍຣີຂອງຊ່ອງຊ່ອງນີ້ ເນື່ອງຈາກວ່າເຮົາປັ້ນມາຫຼາຍຄັນແລ້ວ ແຕ່ວ່າບໍ່ມີຄັນໃດເປັນຂອງເຮົາເລີຍ. ແຕ່ສຳລັບຄັນນີ້ນີ້ຄືເຮົາຈັດເຕັມແນ່ນອນ. ລົດທີ່ເຮົາປັ້ນຂຶ້ນມານີ້ຄືເຮົາບໍ່ໄດ້ຂັບບໍ່ໄດ້ຂີ່ເດີ ຄືເຮົາປັ້ນຂຶ້ນມາຈອດໄວ້ ແລ້ວກະໃຫ້ພີ່ນ້ອງ FC ໄດ້ເບິ່ງໄດ້ເຫັນນຳກັນ. ບາງຄົນທີ່ຮູ້ຈັກຊ່າງຈັນ ເຂົາເຈົ້າບອກວ່າຊິປັ້ນໄປເຮັດຫຍັງ ປັ້ນບໍ່ໄດ້ຂີ່ ເງິນໝົດເປັນ 10-20 ລ້ານ. ຊ່າງຈັນຊິບອກໄວ້ເລີຍວ່າຊ່ອຍບໍ່ໄດ້ ໃຈມັນສັ່ງມາ. ບໍ່ໄດ້ຂີ່ບໍ່ເປັນຫຍັງ ຂໍພຽງແຕ່ວ່າເຮົາຕື່ນມາຕອນເຊົ້າ ເຮົາໄດ້ເຫັນລົດທີ່ເຮົາແຕ່ງ ເຮົາໄດ້ເຫັນລົດທີ່ເຮົາເຮັດ ເຮົາໄດ້ເຫັນລົດທີ່ວ່າເຮົາປັ້ນມາກັບມື ເຮົາກໍມີຄວາມສຸກຫຼາຍ. ຕາມຈິງຊ່າງຈັນນີ້ຄືມັກລົດຕັ້ງແຕ່ນ້ອຍເລີຍ ແຕ່ວ່າຊີວິດຄົນເຮົາມັນບໍ່ຄືກັນ. ມາເຖິງມື້ນີ້ເຮົາໄດ້ມີໂອກາດ ເຮົາກໍເລີຍຈັດໄປເລີຍ. ຂອບໃຈໝູ່ເພື່ອນ ຫຼືວ່າພີ່ນ້ອງ FC ທີ່ຕິດຕາມຊ່າງຈັນແຕ່ເລີ່ມຕົ້ນມາ. ຄລິບນີ້ກໍຊິຍາວເຕີບເດີ. ສຳລັບພີ່ນ້ອງ FC ຫຼືວ່າໝູ່ເພື່ອນຢາກຮູ້ວ່າຊ່າງຈັນເຮັດຫຍັງມາກ່ອນ ກ່ອນຊິມາຢູ່ຈຸດນີ້ ໃຫ້ພີ່ນ້ອງ FC ເມັ້ນເຂົ້າມາໄດ້ເລີຍ. ສຳລັບລົດຄັນນີ້ກໍໜ້າຊິໃຊ້ງົບຫຼາຍຢູ່ ແລ້ວກໍໜ້າຊິຍັງເຫິງຢູ່ເພື່ອຊິເຮັດແລ້ວ ເພາະວ່າຕົ້ນທຶນເຮົາມັນໜ້ອຍ ເຮົາກໍເລີຍຄ່ອຍເຮັດທີລະນິດທີລະໜ້ອຍໄປ. ຢ່າລືມ ສຳລັບພີ່ນ້ອງ FC ທີ່ວ່າຢາກໄດ້ອາໄຫຼ່ຕ່າງໆ ກໍສາມາດທັກມາຫາຊ່າງຈັນໄດ້ເລີຍ. ທັກມາເບີແອັບໜ້າໂປຣໄຟລ໌ ເບີດຽວເທົ່ານັ້ນເດີ. ຖ້າຕິດຕາມຄລິບຕໍ່ໄປເດີ.